ນີ້ເຮົາມາເອົາໝາກໄຟປ່ານີ້ ຕົ້ນນີ້ຜົມວ່າຫວານຢູ່ເດ້ ຫວານຢູ່ຕົວະ. ດຽວຊິອັນ ໂອ້ຍ ເຕັມແຕ່ຍຸງ ດຽວຊິກິນໃຫ້ເບິ່ງ ບໍ່ມີໃຜແກະໃຫ້ ເພາະວ່າຈັບໂທລະສັບຢູ່. ຫວານເດ້ພີ່ນ້ອງ. ດຽວເຮົາຊິຂຶ້ນໄປເອົາຂ້າງບົນ ນີ້ ຂຶ້ນໄປເອົາຢູ່ຂ້າງເທິງ ແຕ່ວ່າຊິເອົາຢູ່ຂ້າງລ່າງກ່ອນ. ຍຸງກໍຈະແມ່ນຫຼາຍຄັກ. ນີ້ເຮົາຈະປິດເອົາ ປິດເອົາມາກິນຢູ່ເຮືອນເນາະ. ນີ້ ຫຼາຍໆ ຍຸງ ຍຸງກັດ ຍຸງກັດ. ນີ້ ບັກຫຼາຍໆ ນີ້ ເອົາໃສ່ຖັງດຳ ຄຸດຳລົງໄປ. ຫວານຢູ່ເດີພີ່ນ້ອງ ຕົ້ນນີ້ມັນຫວານຢູ່ເດີ ຜົມວ່າ. ຍຸງກັດ ຍຸງກັດ. ນີ້ພີ່ນ້ອງ ດຽວຊິກິນໃຫ້ເບິ່ງ. ຍຸງ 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 ຍຸງຄືຫຼາຍແທ້. ນີ້ ຫວານ ຫວານຂະໜາດ ຕົ້ນນີ້ມັນຫວານຂະໜາດ. ນີ້ ຫວານ ຫວານ ຫວານ. ເອົາ ສ່ຳນີ້ລະພີ່ນ້ອງ ສ່ຳນີ້ກ່ອນ.